ບາຍດີພີ່ນ້ອງ ບໍ່ເຫັນກັນດົນລະ. ມາເດີກິນເຂົ້າປຸ້ນ ເຂົ້າປຸ້ນນ້ຳປົ່ນ ກັບຜັກຈາກສວນເຮົາ ເຫັນບໍ່? ຜັກສົດໆ ຈາກສວນເພິ່ນເດ້ນີ້. ກິນນຳກັນເດີ. ເພິ່ນເອົານ້ຳມາຫຼືຍັງ? ຍັງ ພໍດີນະ ເຂົ້າປຸ້ນຍັງເຫຼືອ. ຜັກຫຼາຍຈົນບໍ່ຮູ້ຊິກິນອີ່ຫຍັງ ຜັກກະໄດ້. ເຂົ້າປຸ້ນນ້ຳປົ່ນ ເຜັດ. ແພວອັນນີ້. ເຜັດ ເຜັດ ເຜັດ. ໂຕເກັບມາເມື່ອກີ້ມັນອ່ອນເລີຍ ເຜັດພໍດີ. ເພາະວ່າຢູ່ສວນເຮົາ ຢູ່ສວນເບິດລະຜັກກະໄດ້. ເຮົາກໍກິນຜັກເກັ່ງຢູ່ ແຕ່ວ່າກໍບໍ່ເກັ່ງໆ ຄັນຊິເວົ້າລະ. ສອນ ຄັນແມ່ນຜູ້ກິນເກັ່ງໆ ໂອ້ຍ ຜັກຢູ່ສວນບັກຫຼາຍ. ເຜັດຂຶ້ນດັງ. ເຂົ້າປຸ້ນນ້ຳປົ່ນ ໃສ່ປາໃສ່ໄຂ່ ເຮົາບໍ່ໄດ້ເຮັດຕອນນັ້ນ ເຮັດໃຫ້ເບິ່ງ ຟ້າວແຮງມື້ນັ້ນ ແຕ່ວ່າບໍ່ແມ່ນນາງໆເຮັດ ຄົນສວນເຮັດ ຄົນສວນເຮັດມື້ນັ້ນ. ຜັກນອກຂ້ອຍເນາະ ໃບບັກໃຫຍ່ ໄທເອີ້ນວ່າໃບບົວບົກຫັ້ນນະ. ອາດຈະແມ່ນໄອຄອນ ເອົາອັນນັ້ນມາແປງໃຫ້ນະ. ຍດີອ້າຍຄອນຫວາ? ໂອເຄ ຖ່າຍເບີ 1 ເດີ. ຮັລໂຫຼ. ຮັລໂຫຼ ສະບາຍດີ. ສະບາຍດີ. ໂທມາເຈີ ໂທມາບອກເຈົ້າເລື່ອງເອລິເມັນເດີ. ລາຄາມັນບໍ່ໄດ້ໂຕນັ້ນເດ້ ໂຕນີ້ຂອງເຈົ້າມັນໃຫຍ່ກ່ອນ ແລ້ວມັນເໝາະສົມກ່ອນ ແລ້ວລາຄາມັນຕົກເປັນ 130 ພຸ້ນເດີ ໂຕນີ້. ເອົາມາເລີຍ. ຂ້ອຍບໍ່ໄດ້ເຂົ້າເລີຍ ເຈົ້າຈະເອົາຢູ່ແມ່ນບໍ່? ເອົາແລ້ວຂ້ອຍຈະສັ່ງມັນເອົາໃສ່ໂຟນນີ້ມາ. ເອົາ ເນາະ. ເດ ຊັ້ນມີຂ້ອຍສັ່ງໃສ່ໂຟນນີ້ມາກໍໄດ້. ໂອເຄ. ຂ້ອຍເລີຍຖາມເຈົ້າກ່ອນວ່າເປັນຈັ່ງໃດນະ. ຮະ? ຂ້ອຍເລີຍຖາມເຈົ້າກ່ອນວ່າຊິເອົາຫຼືບໍ່ເອົາ ກໍເລີຍບໍ່ໄດ້ສັ່ງເທື່ອ. ຫຼືເອົານະ ມັນກະເທີນ ເນາະ. ໂອເຄຊັ້ນ. ໂອເຄ. ໂອເຄຊັ້ນເນາະ. ໂອເຄ. ມັນມາແລ້ວຂ້ອຍຈະໂທຫາເດີ. ໂອເຄ. ໂອເຄ ໄດ້. ບາຍ. ໂອເຄ ບາຍ. ແປງເຕົາໄຟ ເຕົາໄຟມັນຂາດສອງຫົວ ຍັງແຕ່ສອງເຕົາ ເລີຍຊິແປງໃຫ້ມັນໄດ້ເບິດສີ່ ແລ້ວກໍເຕົາອຸ່ນເຕົາໜຶ່ງເປັນຫ້າ ເຕົາໄຟຟ້າເຮົານະ. ໂອ້ຍ ຮ້ອນ. ກຳລັງຊິໜາວຢູ່ເຈົ້າເອີຍ ຂ້ອຍເສຍດາຍຜັກຂ້ອຍ. ຜູ້ໃດຢູ່ໃກ້ເບິ່ງຄລິບຢາກກິນມາເອົາເດີ ຜັກ ມີເບິດສູ່ຜັກ. ຜັກໜໍ່ກໍວ່າຊິເຮັດຊຸບ ຍັງບໍ່ໄດ້ກິນ ປານນີ້ຍັງບໍ່ໄດ້ເຮັດ. ມັນເຜັດສາມໜ່ວຍລະ ໜ່ວຍນ້ອຍໆ ເຜັດໆ. ລືມກິນຜັກຄາວທອງ. ຮ້ອນແລ້ວ ຊິໄປໄຂວິນໂດກັນ. ສະຫຼັດເຫຼືອແຕ່ມື້ນັ້ນບາດນີ້ ຄືມາໃໝ່ ມື້ນັ້ນພຸ້ນແຫຼະ. ແຮ່ນຕີນໄກ່ພີ່ນ້ອງ. ລືມກິນໝາກມະລະ. ຄັກໂພດ. ກໍຄືວ່າ ໝາກມາລ່ານີ້ຂົ້ວຄືຊິໄດ້ດອກ ນະ ລອງ ຂົ້ວຄື ເນາະ ແຫນປີກມັນກ່ອນ ມັນເປື່ອຍ. ໂອ້ ອີ່ມແລ້ວ. ຜັກນີ້ກໍກຳລັງງາມຂຶ້ນອີກ. ອີ່ມ ພໍລະ. ໂອເຄ ຝາກກົດຕິດຕາມເດີພີ່ນ້ອງ ກົດໄລກົດແຊເນາະ. ບາຍບາຍ ສະບາຍດີ.